ມື້ທີ 26 ຮອບທີໜຶ່ງໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງເບັກເທຣດເນາະ, ເຊິ່ງໃນຮອບນີ້ຢູ່ໃນໜ້າກຣາຟຂອງກຣາຟ BNB ເນາະ, ເຊິ່ງເປັນຮອບແລກທີ່ຂ້ອຍຈະໃຊ້ກຣາຟຂອງ BNB ໃນການປັນພອດເນາະ. ມາ ດຽວເຮົາຈະມາເລີ່ມກັນໃນອໍເດີນີ້ເລີຍ. ດຽວເຮົາຈະເລີ່ມກັນ. ຕອນນີ້ທຶນເຮົາເຫຼືອຢູ່ທີ່ 968 ເພາະວ່າໃນມື້ທີ 25 ມື້ວານນີ້ຕິດລົບໄປຕາມເປົ້າ, ເພາະເຮົາຕິດລົບໃນຮອບທີສອງເນາະ, ຮອບທຳອິດເຮົາກຳໄລເນາະ. ມາເລີ່ມກັນໃນອໍເດີແລກເນາະ, 10 ຫຼຽນຄືເກົ່າ. ຕອນນີ້ແນວໂນ້ມຂອງຕະຫຼາດກຳລັງເປັນແນວໂນ້ມຂອງຂາລົງ. ໄມ້ນີ້ຈັດໄປທີ່ອໍເດີເຊລ ຫຼືວ່າອໍເດີຂາຍ. ມາເບິ່ງນຳກັນວ່າອໍເດີແລກຈະແຫກໝານໃຫ້ເຮົາໄດ້ຫຼືບໍ່. ລູກ ອໍເດີແລກແຫກໝານໃຫ້ແດ່. ເອົ້າ ອິນເຕີເນັດ ອິນເຕີເນັດ ອິນເຕີເນັດຊ້າເນາະ. ມາ ຈະລົງໄດ້ຫຼືບໍ່ລູກ? ໂອ້ ຂຶ້ນໄປຊ້ຳ. ລົງມາໄດ້ບໍ່? ກັບລົງມາໄດ້ບໍ່? ເຫຼືອເວລາອີກ 5 ວິນາທີ. ລົງມາລູກ ໄດ້ບໍ່? ທັນບໍ່? ທັນບໍ່? ໂອເຄ ໜຶ່ງ. ໂອ້ໂຫ ລົງໄປວິສຸດທ້າຍ ແຕ່ວ່າດີດກັບສ່ຽວວິເນາະ. ອໍ ເສຍດາຍເນາະ. ມາ ອໍເດີແລກຖືວ່າເຮົາພາດໄປ ບໍ່ເປັນຫຍັງເນາະ. ອໍເດີທີສອງ ຄູນເງິນມາເປັນ 15. ໂອ້ ເປັນເທຣນຂາລົງເນາະ, ແນວໂນ້ມຂອງຂາລົງ ແຕ່ວ່າມີຂຽວມາບັກສອງແທ່ງລະ. ມີຂຽວມາປິດເປັນແທ່ງລໍຜົນສອງແທ່ງລະ. ມາ ໄມ້ນີ້ຂ້ອຍຈະຕາມເທຣນໄປອີກຮອບໜຶ່ງເນາະ, ຈັດໄປທີ່ອໍເດີເຊລອີກຮອບໜຶ່ງ ຫຼືວ່າຂາຍໄປອີກຮອບໜຶ່ງ. ມາເບິ່ງນຳກັນວ່າຈະລົງໄປໄດ້ຫຼືບໍ່ສຳລັບອໍເດີນີ້. ຖານແນວຮັບຈະຢູ່ດ້ານລຸ່ມພີ້ເນາະ, ຖານແນວຮັບ ມີໂອກາດໄຕ່ລະດັບລົງມາເນາະ. ມາເບິ່ງກັນວ່າແທ່ງນີ້ຈະສາມາດລົງມາໄດ້ຫຼືບໍ່. ຢ່າເຮັດຈັ່ງຊັ້ນເດ້ລູກ, ເທຣນຂາລົງແລ້ວຈະມີແຕ່ຂຽວເຂົ້າມາບໍ່ໄດ້ເດ້. ໂອ້ ຄັນວ່າໄມ້ນີ້ປິດຂຽວອີກນີ້ເປັນໄມ້ທີສາມ. ບໍ່ວ່າເທຣນຂາລົງແບບນີ້ເນາະ, ນີ້ແຫຼະເປັນຈຸດທີ່ມັກໃຫ້ເທຣດເດີຫຼາຍໆຄົນເສຍເວລາຕາມເທຣນເນາະ. ຕາມເທຣນເນາະ ມັນເປັນເທຣນຂາລົງງາມໆເນາະ, ແຕ່ແຖວເທິງນີ້ມັນເປັນແດງຢູ່ເນາະ, ແຕ່ວ່າບັງເອີນຊ່ວງທ້າຍໆນີ້ເປັນຂຽວເຖິງສາມແທ່ງເລີຍ. ມາ ຖືວ່າຂ້ອຍພາດໄປສອງອໍເດີເນາະ. ອໍເດີທີສາມເນາະ ຄູນເງິນເປັນ 30 ເນາະ. ຖ້າວ່າຊິສວນກໍພັດວ່າຢ້ານມັນລົງເນາະ, ຄັນຕາມກໍພັດປິດແນວນີ້ເນາະ. ມາ ໄມ້ນີ້ຂ້ອຍຈະຕາມອີກຮອບໜຶ່ງເນາະ. ມາ ຕາມຂາຍອີກຮອບໜຶ່ງ ເພາະວ່າອໍເດີນີ້ບໍ່ສາມາດລົງໄດ້ ກໍຄືຕ້ອງໄດ້ລໍຈັງຫວະດີໆລະເນາະ. ລົງມາລູກ ຢ່າເດ້. ຄັນໄມ້ນີ້ພາດນີ້ໄດ້ຄູນເງິນໄມ້ທີສີ່ອີກນີ້ຫຍຸ້ງເລີຍເນາະ. ໄມ້ນີ້ເປັນໄມ້ຄູນເງິນໄມ້ທີສາມແລ້ວ. ອ້າຍ ລູກລົງມາ ກັບລົງມາ ກັບລົງມາ ກັບລົງມາໄດ້ບໍ່? ໂອເຄ ລົງມາ. ເຫຼືອເວລາອີກ 10 ວິນາທີ. ເຫຼືອຫ້າ. ໂອ້ ຢ່າເດ້ລູກ ຢ່າ. ສາມ ສອງ ໜຶ່ງ. ໂອເຄ ອ້າຍ ສ່ຽວເນາະ. ແຕ່ວ່າມື້ນີ້ເຮົາວິນໄປ ເມື່ອວິນແລ້ວກໍເດີນ 10 ຫຼຽນຄືເກົ່າເນາະ. ອໍ ເກືອບເນາະ ພາດໄປສອງໄມ້ ໄມ້ທີສາມເຮົາວິນເນາະ. ຕອນນີ້ມີກຳໄລຢູ່ 3 ຫຼຽນ. ມີຂຽວມາຂັ້ນປະມານແທ່ງສອງແທ່ງນີ້ກໍພໍວ່າເປັນໄປໄດ້ຢູ່ເນາະ. ມາ ຈັດໄປທີ່ອໍເດີເຊລອີກເນາະ. ຖ້າວ່າມາຂັ້ນຫຼາຍນີ້ກໍ ໂອ້ ຄວາມສ່ຽງສູງເນາະ. ເປັນເທຣນລົງໄໝ? ບໍ່ ລົງມາງາມໆເນາະ, ແຕ່ວ່າມີຂຽວມາປິດເປັນແທ່ງລໍຜົນເຖິງສາມອໍເດີເນາະ. ອໍເດີທີສີ່ຈຶ່ງວິນເນາະ. ມາເບິ່ງກັນວ່າອໍເດີນີ້ຈະລົງໄປອີກໄດ້ຫຼືບໍ່. ເພາະອໍເດີນີ້ຂ້ອຍກົດເຊລໄປ. ລົງມາລູກ ເຫຼືອ 10 ວິນາທີ. ດັນລົງມາ ດັນລົງມາ. ໂອເຄ ດັນລົງມາແລ້ວ ດັນລົງມາແລ້ວ. ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ. ຖືວ່າວິນໄປ ພາດສອງວິນສອງເນາະ. ເມື່ອວິນເດີນ 10 ຫຼຽນຄືເກົ່າ. ຕອນນີ້ມັນລົງມາໃກ້ຈະເຖິງຖານແນວຮັບທີ່ຂ້ອຍຕີໄປແລ້ວເນາະ, ຖານແນວຮັບຕົວນີ້ ຕົວນີ້ກັບຕົວນີ້ເນາະ ເຫັນບໍ່? ເວລາມັນມາຕຳເນາະ ໜຶ່ງຄັ້ງ ສອງຄັ້ງ ມັນກໍຂຶ້ນໄປເນາະ. ມາ ໃນອໍເດີນີ້ ໂອເຄ ອໍເດີນີ້ຈັດໄປທີ່ອໍເດີເຊລອີກ ຂາຍໄປອີກ. ມາເບິ່ງນຳກັນວ່າອໍເດີທີຫ້າ ໃນຮອບທີໜຶ່ງຂອງມື້ທີ 26 ຈະລົງໄປຕໍ່ໄດ້ຫຼືບໍ່. ລົງມາລູກ ລົງມາ. ແທ່ງກ່ອນໜ້ານັ້ນຖິ້ມລາຄາຄາດຫວັງໄວ້ແລ້ວ. ລົງມາປິດໄສ້ ລົງມາປິດໄສ້. ອີ ລົງມາປິດໄສ້ ບໍ່ແມ່ນຂຶ້ນໄປ. ເອີ ດັນລົງມາ ດັນລົງມາ ເຫຼືອ 10 ວິນາທີ. ດັນລົງ ດັນລົງໄດ້ ແຮງຂາຍເຂົ້າມາລູກ ແຮງຂາຍເຂົ້າມາ ຫ້າ ສີ່ ສາມ ໂອເຄ ສອງ ໜຶ່ງ ສວຍງາມ. ອໍ ວິນສາມ ອໍເດີຕິດເລີຍ. ໄປເບິ່ງກຳໄລກ່ອນ ຕອນນີ້ກຳໄລຢູ່ທີ່ 22.5 ເນາະ ຍັງເຫຼືອອີກ 2.5 ເນາະ. ແຕ່ວ່າໃນຮອບທຳອິດເນາະ ຂ້ອຍຈະຢຸດກ່ອນເນາະ ຍັງເຫຼືອອີກ 2.5 ຫຼຽນເທົ່ານັ້ນເນາະ ແຕ່ວ່າຂ້ອຍຈະໄປເກັບຕື່ມໃນຮອບທີສອງຂອງມື້ທີ 26 ເນາະ. ມື້ທີ 26 ເນາະ ມື້ວານເຫັນບໍ່ ມື້ວານຂ້ອຍຕິດລົບໄປ 88 ຮອບທີສອງຂ້ອຍຜ່ານ. ມື້ທີ 26 ເນາະ ກຳໄລມາທີ່ 22.5 ຂາດໄປ 2.5 ບໍ່ເປັນຫຍັງ ເອົາໄວ້ເກັບໃໝ່ໃນຮອບທີສອງ. ສຸດທ້າຍທຸກໆການລົງທຶນມີຄວາມສ່ຽງ ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ກໍສາມາດທັກເຂົ້າມາປຶກສາໄດ້ ຂ້ອຍພ້ອມໃຫ້ຄຳແນະນຳ ບໍ່? ຄັນໄປອີກກໍວິນເນາະ ເພາະວ່າເຮົາຈະຂາຍຢູ່ແລ້ວ. ໂອເຄ ສຳລັບຄລິບນີ້ ບາຍບາຍ.